ໃນປະເທດທີ່ພົນລະເມືອງປະກອບດ້ວຍຫຼາຍເຊື້ອຊາດ, ຫຼາຍວັດທະນະທຳ ຄືສະຫະລັດນີ້, ມັກຈະມີການຕີລວດກວດພຽງອຸປະນິໄສຂອງພວກຊົນກຸ່ມນ້ອຍອອກມາໃນທາງລົບ. ແຕ່ວ່າໂດຍປົກກະຕິແລ້ວ, ພວກເອເຊຍອາເມລິກັນແມ່ນຈະຖືກເບິ່ງເຫັນວ່າເປັນຊົນກຸ່ມນ້ອຍຕົວແບບ. ເອັດວິນ ຊານໂຕສ ຄົນຟີລິບປິນອາເມລິກັນ ຈື່ໄດ້ວ່າຫົວໜ້າງານຄົນໜຶ່ງໄດ້ບອກລາວວ່າ ຄົນຟີລິບປິນ ຫຼື ຄົນເອເຊຍ ພວກເຂົາເຈົ້າເປັນພະນັກງານທີ່ດຸໝັ່ນ ແລະ ຕັ້ງໃຈເຮັດວຽກຫຼາຍ ແລະ ນາຍຂ້ອຍກໍໄດ້ວ່າຈ້າງຄົນຟີລິບປິນຕື່ມອີກ. ນາງ ຈອຍ ເຈນ ຄົນຈີນອາເມລິກັນ ເວົ້າວ່າ ຢູ່ໃນຫ້ອງຮຽນກໍມີທັດສະນະຄ້າຍຄືກັນນີ້. ພວກນາຍຄູຄາດຫວັງວ່າພວກເຮົາຕ້ອງເຮັດໄດ້ດີ ແລະ ຈິງໆແລ້ວມັນກໍຊຸກຍູ້ໃຫ້ເຮົາເຮັດດີຂຶ້ນໄດ້. ນາງ ຈອຍ ເວົ້າວ່າແນວຄິດແບບນີ້ອາດຈະຊ່ວຍຊາວເອເຊຍອາເມລິກັນ, ແຕ່ມັນກໍສາມາດເສີມຄວາມເຂົ້າໃຈຜິດໆກ່ຽວກັບວັດທະນະທຳອື່ນໆນັ້ນໄດ້ຄືກັນ. ໄດ້ມີຫຼາຍໆຄົນເຂົ້າມາຫາຂ້ອຍ ແລະ ເວົ້າວ່າ ເຫດຜົນທີ່ຊາວເມັກຊິກັນອາເມລິກັນ ແລະ ພວກຄົນຜິວດຳບໍ່ໄປຮຽນມະຫາວິທະຍາໄລ ກໍເພາະວ່າພວກເຂົາເຈົ້າບໍ່ເຫັນຄວາມສຳຄັນຂອງການສຶກສາຫຼາຍສ່ຳພວກເຮົາຄົນຜິວຂາວ ແລະ ຄົນເອເຊຍ, ເຊິ່ງມັນເສຍຫາຍສຳລັບເຂົາເຈົ້າ. ສ່ວນນັກສະແດງ ຄຣິສຕິນາ ວອງ ກ່າວວ່າ ຄຳເວົ້າທີ່ວ່າຄົນເອເຊຍອາເມລິກັນເປັນຊົນກຸ່ມນ້ອຍໂຕແບບນັ້ນ ກໍສົ່ງຜົນກະທົບໃນທາງລົບໄດ້ຄືກັນ. ເພາະວ່າຢູ່ດ້ານໜ້ານັ້ນ ພວກເຂົາເຈົ້າແມ່ນເປັນຄົນກຸ່ມທີ່ດີເລີດຫຼາຍ, ເຮັດທຸກຢ່າງໄດ້ດີ ແລະ ບໍ່ມີບັນຫາຫຍັງເລີຍ. ແຕ່ສຸດທ້າຍແລ້ວ ພວກເຮົາບໍ່ຮູ້ວ່າມີບັນຫາຫຍັງແດ່ຢູ່ທາງຫຼັງເບື້ອງໜ້າຂອງເຂົາເຈົ້າ. ນາງ ວອງ ໄດ້ສຶກສາເບິ່ງບັນຫາສຸຂະພາບຈິດ, ໂລກຊຶມເສົ້າ ແລະ ການຂ້າຕົວຕາຍ ໃນໝູ່ພວກຜູ້ຍິງອາເມລິກັນເຊື້ອສາຍເອເຊຍ ຢູ່ໃນລະຄອນທີ່ນາງຈັດສະແດງ. ນັກບັນລະຍາຍວິຊາສຶກສາກ່ຽວກັບຊາວເອເຊຍອາເມລິກັນ Genevieve Erin O'Brien ກ່າວວ່າ ຫຼາຍໆຄົນອາດບໍ່ໄດ້ຮັບຄວາມຊ່ວຍເຫຼືອທີ່ພວກເຂົາເຈົ້າຕ້ອງການ. ຄົນເອເຊຍອາເມລິກັນມີຄວາມຫຼາກຫຼາຍທາງດ້ານວັດທະນະທຳ ຫຼືບໍ່ກໍມີສອງວັດທະນະທຳ. ເພາະສະນັ້ນ ເຖິງແມ່ນວ່າຄົນຄົນໜຶ່ງຈະເປັນຊາວຍີ່ປຸ່ນອາເມລິກັນລຸ້ນທີສີ່ແລ້ວກໍຕາມ, ແຕ່ຄົນຄົນນັ້ນກໍອາດຈະຍັງມີສ່ວນກ່ຽວຂ້ອງກັບບັນຫາສຸຂະພາບຈິດຂອງຄົນລຸ້ນກ່ອນໆກໍໄດ້. ຜ່ານການສະແດງຂອງນາງນັ້ນ, ຄຣິສຕິນາ ວອງ ຢາກລົບລ້າງຄວາມເຂົ້າໃຈທົ່ວໆໄປກ່ຽວກັບຊາວເອເຊຍນັ້ນ, ຮວມທັງຄວາມເຂົ້າໃຈທີ່ພາໃຫ້ພວກຜູ້ຊາຍທີ່ບໍ່ແມ່ນຄົນເອເຊຍພາກັນຊອກຄົບຜູ້ຍິງເອເຊຍໂດຍສະເພາະນັ້ນ. ຂ້ອຍບໍ່ມັກຄວາມຄິດທີ່ວ່າເຊື້ອຊາດຖືກລົດລະດັບລົງມາເປັນແຕ່ພຽງຄວາມງາມໃນສາຍຕາ. ບໍ່ແມ່ນໝົດທຸກຄົນຄິດວ່າເລື່ອງນີ້ເປັນບັນຫາ. ຖ້າວ່ານັ້ນແມ່ນສິ່ງທີ່ດຶງດູດເຈົ້າ, ເຈົ້າກໍບໍ່ສາມາດຢຸດຢັ້ງມັນໄດ້. Yeah, so, I mean, I think so long as ຂ້ອຍຄິດວ່າຕາບໃດທີ່ຄວາມມັກຂອງແຕ່ລະຄົນບໍ່ສະແດງອອກມາໃນທາງທີ່ເສຍຫາຍ ຫຼື ບໍ່ເໝາະສົມຕໍ່ຄົນອື່ນແລ້ວ, ຂ້ອຍກໍບໍ່ເຫັນວ່າມັນເປັນບັນຫາຫຍັງ. ແຕ່ O'Brien ເວົ້າວ່າສຳລັບຜູ້ຊາຍບາງຄົນ ມັນບໍ່ແມ່ນຄວາມຊົມຊອບແບບທຳມະດາ. ພວກເຂົາເຈົ້າຄາດວ່າຜູ້ຍິງເອເຊຍອາເມລິກັນຕ້ອງເປັນສາວບໍລິສຸດ, ແຕ່ໃນເວລາດຽວກັນກໍຕ້ອງມີຄວາມຕ້ອງການທາງເພດສູງ. ຄຣິສຕິນາ ວອງ ກ່າວວ່າ ການປັບປ່ຽນແນວຄິດແບບຕີລວດກວດພຽງພວກນີ້ ບໍ່ວ່າຈະຢູ່ໃນຫ້ອງຮຽນ ຫຼື ຢູ່ເທິງເວທີສະແດງກໍດີ, ແມ່ນຈະຕ້ອງໄດ້ມີການສົນທະນາກັນຢ່າງເປີດເຜີຍ ຈຶ່ງຈະສາມາດແກ້ໄຂໃຫ້ຖືກຕ້ອງໄດ້. ດາຣາ ບັກຄາມ VOA.